ກໍບໍ່ມີ. ຜູ້ຄົນຈຶ່ງເອີ້ນນາມເດັກນ້ອຍຜູ້ນີ້ວ່າ ທ້າວກຳພ້າ, ເຊິ່ງທ້າວກຳພ້ານີ້ຈະເຮັດຫຍັງບໍ່ເປັນ ເພາະບໍ່ມີໃຜຄອຍບອກຄອຍສອນລາວ. ລາວຈຶ່ງໄດ້ແຕ່ອອກໄປຂໍທານກັບຊາວບ້ານ ເພື່ອສ້າງອາຊີບ ແລະ ກໍເຮັດແບບນີ້ທຸກມື້ ຈົນລາວອາຍຸໄດ້ 17 ປີ. ແລກໆ ຄົນກໍອາດຈະສົງສານ, ແຕ່ພໍດົນໆໄປ ລາວກໍກາຍເປັນທີ່ລັງກຽດຂອງຊາວບ້ານ, ຈົນຊາວບ້ານຕ້ອງຮ້ອງຮຽນໃຫ້ຜູ້ໃຫຍ່ບ້ານຈັດການທ້າວກຳພ້າຊະ. ຜູ້ໃຫຍ່ບ້ານຈຶ່ງຄິດຫາວິທີທີ່ຈະກຳຈັດທ້າວກຳພ້າ ໂດຍທີ່ບໍ່ຕ້ອງລົງມືທຳຮ້າຍ, ເຊິ່ງວ່າທີ່ທ້າຍໝູ່ບ້ານແຫ່ງນີ້ ຄືທີ່ຕັ້ງຂອງປ່າຊ້າຜີດຸຮ້າຍ, ມີຕົ້ນໄມ້ຂຶ້ນເຕັມຮົກເຮື້ອເຕັມໄປໝົດ ແລະ ມີແອ່ງນ້ຳຂັງຢູ່ຕະຫຼອດປີ. ແຕ່ຖ້າຫາກໃຜທີ່ຈະເຂົ້າໄປຖາງປ່າຖາງຫຍ້າ ເພື່ອທີ່ຈະເຮັດໄຮ່ເຮັດນານັ້ນ ກໍຈະລົງເອີຍດ້ວຍການເສຍຊີວິດຢ່າງບໍ່ຮູ້ສາເຫດທຸກລາຍ. ຜູ້ໃຫຍ່ບ້ານນີ້ຈຶ່ງແສງເຮັດເປັນເມດຕາກັບທ້າວກຳພ້າ ແລ້ວໄປບອກກັບທ້າວກຳພ້າວ່າຈະຍົກ